ສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ທັງພາຍໃນ ແລະ ກໍຕ່າງປະເທດພີ່ນ້ອງ. ຕອນນີ້ບ່າວວັນກໍໄດ້ເດີນທາງມາປ່າພີ່ນ້ອງ. ໄລຍະການເດີນທາງກໍມາເຫັນໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍ. ກະບໍ່ແມ່ນໝູ່ບ້ານດອກພີ່ນ້ອງ ເພາະວ່າເຂົາເຈົ້າກະອາໄສຢູ່ອັນນັ້ນເພື່ອປູກໄຮ່ ປູກເຂົ້າ ຫຼືວ່າປູກມັນຕົ້ນນີ້ແຫຼະພີ່ນ້ອງ. ເຊິ່ງກໍມີຫຼາຍໆຄອບຄົວພີ່ນ້ອງເອີຍ. ຄັນນັບເບິ່ງນີ້ກໍປະມານຢູ່ຫ້າຫົກຄອບຄົວນີ້ແຫຼະພີ່ນ້ອງ. ໄລຍະການເດີນທາງກໍເລີຍມາພໍ້ພີ່ນ້ອງເອີຍ. ຖືວ່າກໍຢູ່ເທິງພູເທິງຜາ. ຕານັ້ນກໍແມ່ນແຂງພຸ້ນເດ້ເນາະພີ່ນ້ອງເອີຍ ຂາວໆພຸ້ນ. ເຊິ່ງເຂົາເຈົ້າກໍອາໄສດຳລົງຊີວິດຢູ່ຫຼາຍຟ້າຫຼາຍປີພີ່ນ້ອງເອີຍ. ຈັກຄອບຄົວຢູ່ນີ້? ສາມ ສາມຄອບຄົວບໍ່? ໂອ້. ຖືວ່າເຈົ້ານີ້ກໍຄອບຄົວໜຶ່ງເດ້ເນາະ. ຈັກຄົນລະລູກຮະ? ແມ່ນໝົດບໍ່ນີ້? ຮະ? ນ້ອງບໍ່? ຄິດວ່າລູກເພິ່ນຫຼາຍຄົນນີ້ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນ. ຮະ? ໂອ້ ລູກເພິ່ນຜູ້ດຽວນີ້ບໍ່? ຍາມໜາວຊິບໍ່ໜາວຂະໜາດບໍ່ຢູ່ນີ້? ໜາວຂະໜາດເນາະ. ສະບາຍດີ ມາແຕ່ໃສ? ຂະໜົມບໍ່? ໂອ້ ຂະໜົມບໍ່ໄດ້ຖືມາ. ອັນນີ້ກໍແມ່ນເລົ້າເຂົ້າເພິ່ນບໍ່? ຢູ່ຫັ້ນກໍມີອີກສີ່ຫ້າຄອບຄົວພຸ້ນເດ້ພີ່ນ້ອງເອີຍ. ຖືວ່າຕອນນີ້ເພິ່ນກໍຫຼົກມັນແລ້ວຮຽບຮ້ອຍແລ້ວພີ່ນ້ອງ, ມີແຕ່ເພິ່ນຊິເລີ່ມປູກໃໝ່. ທີມງານນະຫັ້ນ ທີມງານຊິເຂົ້າປ່າ. ຄັກເນາະ ເຂົາຢູ່ຊີ້ເນາະ. ໝົດມັນແຫຼະຕາຍເອີຍ ເຂົາອັນນີ້ໝົດລະ ມັນຫັ້ນນະ. ມີແຕ່ປາຄໍຢູ່ພຸ້ນແຫຼະ ເຮືອນລຸ່ມພຸ້ນ. ໂອ້ຍ ບັນຍາກາດ. ບັນຍາກາດເທິງພູພີ່ນ້ອງເອີຍ ໂອ້ ຈະແມ່ນມັນເຢັນຊື່ນດີພີ່ນ້ອງ. ກະປູກແຕ່ມັນຕົ້ນຕິຢູ່ນີ້. ອັນນັ້ນກະແມ່ນມັນຕົ້ນເຂົາປູກແລ້ວພີ່ນ້ອງ ຢູ່ເທິງ. ນີ້ເດ້ ນີ້ເດ້ ອັດຕານີ້ ເລັບເອົາບໍ່ໄດ້ບໍ່ນີ້? ຮະ? ພໍແລ້ວບໍ່? ໂອ້ ແນ່ ລະຫວ່າງທາງພີ່ນ້ອງ ເວລາພັກຜ່ອນກໍພໍດີມາພັກຜ່ອນບ່ອນຈຸດທີ່ເຂົາ ບ່ອນກະໂຕ້ເນາະ ຈຸດກະໂຕ້ ທີ່ເພິ່ນເອີ້ນວ່າກະໂຕ້ ກໍຈຸດທີ່ບ່ອນເຂົາຢູ່ພັກທີ່ອາໄສນີ້ແຫຼະ. ເຂົາຢູ່ກັນຫຼາຍຟ້າຫຼາຍປີໄດ໋ ເຂົາຢູ່ນີ້. ຕອນທີມງານກຽມພາຫະນະໃນການເດີນທາງພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ມີແຕ່ພວກລົດວິບາກເບິດເດ້ນີ້ ລົດແຕ່ງ ລະບົບລົດແຕ່ງເດ້. ແຮງຢູ່ຕິລົດ. ທຳມະດານອກຈາກມັນຮ້ອນ. ຂ້ອຍກໍຍັງໃສ່ສູແວ່ນມາ ໃສ່ນ້ຳມັນມາ ລິນມາກະແນ່ນະລົດນີ້. ໂອ້ ສະເຕີ ສ່ວນໃຫຍ່ກິນນ້ຳມັນ ກິນນ້ຳມັນແລ່ນບໍ່ຢາກໄວເດ້ ແຕ່ວ່າແຮງ ແຮງ ຂຶ້ນ ຂຶ້ນ ສອງຂຶ້ນ ບໍ່ທັນ ບໍ່ທັນໄດ້ໃສ່ເດ້ ໃສ່ປາບໍ່ທັນຫຼອກກັນເດ້ ເຈັບ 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 ສົກຫຼັງຫາ.